ມື້ນີ້ຮູ້ສຶກວ່າແຕ່ງໜ້າງາມເລີຍເນາະ ມື້ນີ້ເນາະ. ໂອ້ ກໍງາມຄືເກົ່າຫັ້ນແຫຼະ. ຮູ້ສຶກວ່າງາມຫຼືບໍ່? ໝັ້ນໃຈຕົວເອງຢູ່ບໍ່? ອັນນີ້ທາງຝັ່ງລາວນີ້ເອີ້ນເຂົ້າປຸ້ນເນາະ, ທາງຝັ່ງໄທນີ້ຊິວ່າຂະໜົມຈີນເນາະ. ໂອ້ ເອົາ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ທັກທາຍສະບາຍດີ. ມື້ນີ້ກຳລັງຊິອອກຈາກດອນແລງພີ່ນ້ອງ, ດອນແລງ ດອນແລງຈຳປາສັກເນາະ, ຊິໄປທຳການສະແດງຕໍ່ເນາະ. ເພາະວ່າລົດເຄື່ອງ 12 ລໍ້ນີ້ຂ້າມບໍ່ໄດ້ເນາະ, ກໍເລີຍເອົາລົດນ້ອຍມາແກ່ເອົາເນາະທຸກຄົນ. ການຂ້າມນີ້ມັນບໍ່ ຖືວ່າເປັນການຍາກເນາະ. ອ້າວ ບັກອັນນີ້ ມຶງຊິຍ່າງຫຍັງ ມັນ ກ້ອງກູມັນຈັບອັດຕະໂນມັດເດ້. ຕອນນີ້ໃກ້ສຳເລັດແລ້ວພີ່ນ້ອງ. ອໍ ມີຈັກຄັນແດ່? ໜຶ່ງຄັນ ສອງຄັນເນາະ, ລົດກຸນໄດ ສອງຄັນ ສາມຄັນ ສີ່ຄັນພີ່ນ້ອງ ຫ້າຄັນ ລົດມີຫ້າຄັນ. ຖືວ່າໃກ້ຊິສຳເລັດແລ້ວເນາະພີ່ນ້ອງ, ຂ້າມໄປອີກຝັ່ງເນາະ, ເພາະວ່າບ້ານນີ້ມັນເປັນບ້ານລອດເນາະພີ່ນ້ອງ. ລົດ 12 ລໍ້ນີ້ຂ້າມບໍ່ໄດ້ ເລີຍເອົາລົດນ້ອຍມາໃສ່ເນາະ. ຕອນນີ້ທີມງານເຮົາກຳລັງອາບນ້ຳອາບໃນກະກຽມອອກເດີນທາງຕໍ່ເນາະ. ເອົາ ດຽວຊິໃຫ້ເບິ່ງຕອນສຳເລັດເນາະພີ່ນ້ອງເນາະ. ຕອນນີ້ກຳລັງໃກ້ສຳເລັດເນາະ, ຫາຂົນເຄື່ອງຂຶ້ນກ່ອນພີ່ນ້ອງເອີຍ. ເອົາ ທຸກຄົນ ຫຼັງຈາກຜ່ານໄປເວລາ 1 ຊົ່ວໂມງເນາະ, ເຂົາເຈົ້າກະມ້ຽນເຄື່ອງມ້ຽນຂອງ ໃກ້ຊິເສັດເນາະ, ຍັງເລັກໆນ້ອຍໆເນາະຕອນນີ້ເນາະ. ມ້ຽນສາດມ້ຽນຫຍັງເນາະ, ສາດໄວ້ເນາະ. ຖືວ່າໄວເຕີບເນາະ, ແປັບດຽວ ແປັບດຽວ. ໄປເຈີສອງເລັ່ງພີ່ນ້ອງ, ໄປຮອດຫັ້ນກະຊິຂົນເຄື່ອງຂຶ້ນລົດ 12 ລໍ້ເນາະ, ເຈີສອງເລັ່ງເນາະ. ທີມງານເຮົາກະຖ້າກິນເຂົ້ານຳຄູບາເນາະ, ຫາກະສັນເຂົ້າແລ້ວ. ອາບນ້ຳແລ້ວບໍ່ນີ້? ແລ້ວບໍ່ເນາະ? ອໍ ຢູ່ເບື້ອງພີ້ຈັ່ງແຈ້ງ. ແລ້ວບໍ່ ໄດ້ອາບນ້ຳບໍ່ມື້ນີ້ນ້ຳ? ຜູ້ໃດບໍ່ອາບນ້ຳມື້ນີ້? ໂອ້ຍ ອີບອດບໍ່ອາບນ້ຳເດີ. ໂອ້ ແຕ່ແຊບເນາະ ກິນເຂົ້າປຸ້ນເນາະ. ອັນນີ້ທາງຝັ່ງລາວນີ້ເອີ້ນເຂົ້າປຸ້ນເນາະ, ທາງຝັ່ງໄທນີ້ຊິວ່າຂະໜົມຈີນເນາະ. ໂອ້ຍ ແຊບຫຼາຍ ແຊບຫຼາຍພີ່ນ້ອງ, ແຕ່ຄືນນີ້ພຸ້ນແຫຼະ ຄືຊິຊົງບໍ່ບູດເນາະ. ບູດບໍ່? ໝໍນີ້ສົງໄສຢ້ານເຂົາບໍ່ວ່າອາບນ້ຳມາຈະເດ້ ຜົມປຽກເລີຍ. ແຊບໆ ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນ, ກິນເຂົ້າປຸ້ນນຳນ້ອງສາວແດນເຊີເນາະ. ໜ້າຊື່ນຕາບານ ຕື່ນຂຶ້ນມາ. ອັນຜູ້ນີ້ຄືມາໜ້າບູດແທ້ຜູ້ນີ້ ຄືໜ້າບູດແທ້. ຕອນນີ້ທີມງານເຮົາກະຖ້າກິນເຂົ້າເຊົ້ານຳພະອາຈານເນາະ, ຖ້າສັນເຂົ້າແລ້ວເນາະ. ຫົກຄັນພີ່ນ້ອງ ເບິດເລີຍ. ອັນນີ້ກໍຄືສາວຟ້າໃສເນາະ, ໃນຄລິບກ່ອນ ໃນ EP ນັ້ນເນາະ ເພິ່ນດຶງລົດເນາະ ລົ້ມເລີຍ ຫງາຍປະຫງາງ. ເປັນຈັ່ງໃດ ມື້ນັ້ນເປັນຈັ່ງໃດ? ຫົວເຂົ່າບາດສອງອັນ ຫົວເຂົ່າແຕກເດ້. ແຄ່ແນ່ອັນນັ້ນບໍ່ແຕກເນາະ ຊີ້ນກະຂາດພ້ອມເນາະ ກະບີ ຊີ້ນກະຂາດ ດີແຕ່ວ່າອັນນັ້ນບໍ່ແຕກ. ຫົວເຂົ່າແຕກພີ່ນ້ອງເອີຍ ສາວຟ້າຫົວເຂົ່າແຕກ. ນັ້ນເນາະ ຫົວເຂົ່າແລ້ວ ຈັກໜ້ອຍກິນເຂົ້າພີ່ນ້ອງ. ໂອ້ ຕາ າຍຄູ່ຫຼາຍຄົນເນາະ. ເອົາ ໝໍນີ້ມັນນັ່ງຜິດຄູ່ບໍ່? ບໍ່ແມ່ນເດ້ນີ້. ອ້າວ ສົງໄສມາເບິ່ງໝໍລຳເດ້ນີ້ ແມ່ນບໍ່? ໂອ້ ລາວເມືອນີ້ຕິ ເປັນຄົນກັບບ້ານນີ້ບໍ່? ໂອ້ ສົງໄສລາວເມົາ ເມືອບໍ່ໄດ້. ເບິດແລ້ວພີ່ນ້ອງເອີຍ ເບິດແນວບັກໂຄດຈີ ລຽບຮ້ອຍ ຫງາຍກາງ ອັນຫງາຍຂ້າງບາງງາງເລີຍ ຫງາຍທ້ອງ. ໂອ້ ເຜີບໍ່ໄດ້ເດ້ນີ້ ພີ່ນ້ອງນີ້ ເຜີບໍ່ໄດ້. ສາວຟ້າ ບັດແຕ່ເຫັນຜູ້ບ່າວຫຼໍ່ໆນີ້ ຕູດເຂົ້າເລີຍເດ້ ຫຍັບເຂົ້າເລີຍ ຕູດເຂົ້າເລີຍ. ບັກອັນນີ້ກໍບໍ່ເລືອກຄືກັນເດ້ ພວດໆໆໆ ໂອ້ຍ ມັນບໍ່ເລືອກເລີຍ ບັກອັນນີ້ແຮງ ອັລບັ້ມຊຸດໃໝ່ ມັນບໍ່ເລືອກ ເອົາອັລບັ້ມຊຸດໃໝ່ມານີ້. ໂອ້ຍ ບໍ່ເລືອກຄືຄົນຖືກ້ອງ ມັນບໍ່ເລືອກອີ່ຫຼີເດ້. ແຟນກັນບໍ່? ເປັນແຟນກັນບໍ່? ສອງຄົນເຈົ້າ ຄູ່ຈິ້ນກັນບໍ່? ຄູ່ຈິ້ນຫຼືຄູ່ແທງ? ຄູ່ແພງ ຄູ່ແພງ ຄູ່ແພງ. ໂອ້ຍ ຫຍອກກັນຫຼິ້ນພີ່ນ້ອງເອີຍ ຫຍອກກັນໄປແດ່ ແຍ່ກັນໄປນຳ. ກຳອີ່ຫຍັງ? ກຳລູກໂປ່ ໂອ້ ຫຍອກກັນຫຼິ້ນພີ່ນ້ອງ. ໂອ້ ໃຫ້ແນ່ຜ່ານພົ້ນໄປ. ບັນຍາກາດພາຍໃນວັດເນາະພີ່ນ້ອງ ກໍຈະມີຖົງຢາງຫຼາຍແດ່ ເພາະວ່າບໍ່ທັນໄດ້ເກັບເນາະ. ຕອນນີ້ຫຼາຍຄູ່ຫຼາຍຄົນກໍກະກຽມແລ້ວເບິດພີ່ນ້ອງ ຊິໄດ້ເດີນທາງຕໍ່. ໂອ້ ມື້ນີ້ຮູ້ສຶກວ່າແຕ່ງໜ້າງາມເລີຍເນາະ ມື້ນີ້ເນາະ. ໂອ້ ກໍບໍ່ງາມຄືເກົ່າຫັ້ນແຫຼະ. ຮູ້ສຶກວ່າງາມຫຼືບໍ່? ໝັ້ນໃຈຕົວເອງຢູ່ບໍ່? ບໍ່ ບໍ່ ບໍ່. ໂອ້ ນີ້ຄືສາວພິງເດີພີ່ນ້ອງ ນີ້ຄືນ້ອງພິງ ຕອນຍາມກາງຄືນນີ້ ໂອ້ຍ ໜ້າແດງຂະໜາດເດ້ນີ້. ເຂົາເຂົ້າໃຈຜິດ ກໍເອົາເພິ່ນໄປຂຶ້ນບັກພ້າວ ໜ້າແດງແຮງ. ມີອີ່ຫຍັງອີກບັກອັນນີ້ ຢູ່ໃກ້ບໍ່ໄກກໍມີຫຍັງສົດເລີຍ. ເອົາທຸກຄົນ ຕອນນີ້ອັນນີ້ຄານເນາະ ມີບັດຫຼັງບໍ່ເລີຍ ເຂົາເຈົ້າກຳລັງໃສ່ບາດນະພີ່ນ້ອງ. ຫຼາຍຄູ່ຫຼາຍຄົນກໍຖ້າເນາະ ພໍດີສອງ ສີ່ ຫ້າຄັນ ຫ້າຄັນລົດພີ່ນ້ອງ ແຕ່ວ່າບໍ່ມີບ່ອນນັ່ງດອກ ເນາະ ເພິ່ນມາຕໍ່ຍອດໃນເວລາຕອນເຊົ້າຂອງມື້ນີ້ເນາະ ມີແມ່ຈັນເນາະ ມາຈາກ ໂຊກັນຍັງໄດ້ຝາຍ ໂຊກັນເລື່ອງການເລື່ອງງານພີ່ນ້ອງເອີຍ ເພິ່ນຢາກພັກແຮງເດ້ ບໍ່ໄດ້ພັກຫຼາຍງານ ໄປເປັນເດືອນພີ່ນ້ອງ ບໍ່ໄດ້ພັກ. ເອົາພີ່ນ້ອງ ຄລິບນີ້ຝາກນຳສະເໜີເນາະ ດຽວໄປຮອດທ່າບັກເນາະ ທ່າຂ້າມ ດຽວຊິອັດໃຫ້ພີ່ໃຫ້ນ້ອງເບິ່ງເນາະ EP ໜ້າເນາະ. ຝາກກົດຕິດຕາມເດີ ດຽວຊິອັດໃຫ້ພີ່ນ້ອງໄດ້ເບິ່ງເນາະ ວ່າການໄປການມາຈະໃຫ້ຂົນຈັ່ງໃດເນາະ. ມື້ນີ້ຊິຂົນແບບສອງຕໍ່ເລີຍມື້ນີ້ ຂົນຂຶ້ນລົດນ້ອຍ ແລ້ວກໍຂົນຂຶ້ນລົດໃຫຍ່ອີກພີ່ນ້ອງ ຂົນຂຶ້ນຂົນລົງເນາະ. ຢ່າລືມເນາະພີ່ນ້ອງ ກົດຕິດຕາມໄວ້. ຂໍຂອບໃຈທີ່ເຂົ້າມາເບິ່ງເດີ. ຄລິບນີ້ຝາກໄວ້ສ່ຳນີ້ເນາະ ບັນຍາກາດພາຍໃນວັດເນາະ. ຂໍຂອບໃຈເດີ.